ສະບາຍດີຍາມເຊົ້າຈາກວຽງຈັນນະພີ່ນ້ອງ, ພົບກັບຊ່ອງບ່າວຄຳທຣາເວວເຊັ່ນເກົ່າເຊັ່ນເຄີຍເນາະ. ຄລິບວິດີໂອນີ້ບ່າວຄຳຈະພາພີ່ນ້ອງໄປເບິ່ງວັດປ່າບ້ານນາຄູນນ້ອຍນະພີ່ນ້ອງ. ພໍດີອ້າຍເພິ່ນມາຈາກຄາລິຟໍເນຍ ເພິ່ນສົ່ງມາບອກວ່າ ບ່າວຄຳວ່າງບໍ່ ຊັ້ນເດ ມາຖ່າຍຄລິບເດີ ດຽວອ້າຍຊິບວດ ວ່າຊັ້ນເດເນາະ. ເຮົາໄປເບິ່ງກັນພີ່ນ້ອງ ປະເພນີລາວເນາະ ການບວດຢູ່ລາວເຮົາ ເພິ່ນເຮັດຈັ່ງໃດແດ່ເນາະ ແລະ ພາຍໃນງານຊິເປັນຈັ່ງໃດ. ອ້າຍເພິ່ນກໍມາລາວໄດ້ປະມານໜຶ່ງອາທິດແລ້ວເນາະ ກໍໄປຫາກັນເທື່ອໜຶ່ງລະ. ຊຸດນີ້ເພິ່ນວ່າມື້ນີ້ຊິບວດ ວ່າຊັ້ນເດເນາະ ທີ 25 ເດືອນ 6 2026 ນີ້ນະ. ໄປເບິ່ງນຳກັນພີ່ນ້ອງ. ທີ່ຈິງວັດນາຄູນນ້ອຍນີ້ກໍເປັນວັດໜຶ່ງທີ່ໂດ່ງດັງເດ້ເນາະ ໂດ່ງດັງໃນເລື່ອງຂອງການບວດ ການອີ່ຫຍັງຕ່າງໆ ເພາະວ່າບາງຊ່ວງເນາະ ຂອງທຸກໆປີນີ້ລະ ເພິ່ນກໍຈະມີການບວດເນນນ້ອຍ 100 200 ອົງ ອີ່ຫຍັງປະມານນີ້ພີ່ນ້ອງ. ເປັນວັດທີ່ມີເດີ່ນກວ້າງຂວາງ ແລະ ສວຍງາມເນາະ. ໄປເບິ່ງນຳກັນພີ່ນ້ອງ ວັດນາຄູນນ້ອຍເນາະ ເມືອງນາຊາຍທອງ ນະຄອນຫຼວງວຽງຈັນ ພີ່ນ້ອງເອີຍ. ຕອນນີ້ບ່າວຄຳກໍຢູ່ເສັ້ນທາງໜອງປິງເນາະ ຂີ່ໄປທາງໜອງບຶກນີ້ແຫຼະ. ບັນຍາກາດລະຫວ່າງທາງກໍປະມານນີ້ເນາະ ເຂດສີ່ແຍກພົງຊັບ ເຂົາຮ້ອງນີ້ ບ້ານຫຼັງໃຫຍ່ໆນີ້ ບ້ານພົງຊັບເນາະ ເພິ່ນວ່າຊັ້ນ. ຕິດຕາມກັນຕໍ່ໄປພີ່ນ້ອງເອີຍ. ບໍລິເວນທາງຕັດໃໝ່ນີ້ກະມີຮ້ານຄ້າຮ້ານຂາຍເກີດຂຶ້ນຫຼາຍເດ້ພີ່ນ້ອງ. ສ່ວນຫຼາຍກະເປັນຮ້ານຄົນຈີນເນາະ ຂາຍເຄື່ອງກໍ່ສ້າງ ຂາຍສິນຄ້າໄຟຟ້າຫຍັງຕ່າງໆ ກົນຈັກ ຖືວ່າເລີ່ມເຕັມໆແລ້ວເດ້ພີ່ນ້ອງເດີເນາະ. ສ່ວນຫຼາຍເປັນເຄື່ອງກໍ່ສ້າງ ຫຼືວ່າເຄື່ອງກ່ຽວກັບກົນຈັກນີ້ ຢູ່ນີ້ນີ້ມີຂາຍນະພີ່ນ້ອງເດີ. ກຳລັງສ້າງໃໝ່ເນາະ ສ້າງເລື້ອຍໆ ມູນຄ່າຫຼາຍຕື້ເລີຍພີ່ນ້ອງ. ແລ້ວກະເຈົ້າຂອງກິດຈະການຄືຮູ້ແຫຼະເນາະ ເປັນຄົນສັນຊາດຈີນ. ເພິ່ນມາເຊົ່າດິນບໍ່ ຫຼືວ່າຈັ່ງໃດ? ຖົມດິນນີ້ກະຫຼາຍຕື້ເນາະ ໂຄງສ້າງນີ້ກະຫຼາຍຕື້. ດິນເປົ່າວ່າງກະມີຄົນຈັບຄົນຈອງໝົດແລ້ວເນາະ ຖ້າແຕ່ໂຄງການເກີດຂຶ້ນ. ຄັນຊິວ່າລະ ເຂດນີ້ກະເປັນຈຸດໜຶ່ງທີ່ນັກລົງທຶນຈີນສົນໃຈຫຼາຍນະພີ່ນ້ອງ ເສັ້ນທາງໜອງປິງ ໜອງບຶກນີ້ເນາະ. ເອົາ ພີ່ນ້ອງເນາະ ຕອນນີ້ເຮົາກໍມາຮອດບ້ານນາຊາຍທອງແລ້ວເນາະ. ນາຊາຍກໍບໍ່ແມ່ນງ່າຍເດ້ເນາະ ມີເໜືອ ມີກາງ ມີໃຕ້ເດ້ ນາຊາຍກໍໄດ້. ເດ້ ຂອບເຂດບ້ານນາຊາຍໃນປັດຈຸບັນ. ແຕ່ກີ້ກໍທາງນ້ອຍໆນະພີ່ນ້ອງ ບ່າວຄຳກໍເຄີຍມາຢູ່ ປັດຈຸບັນນີ້ກໍຄືເຫັນລະ ເລີ່ມສະດວກສະບາຍຂຶ້ນເນາະ. ແລ້ວກໍວັດປ່າເລີຍພີ່ນ້ອງເອີຍ ໄປ ຊິຮອດລະ ຕິດຕາມນຳກັນ. ເພິ່ນວ່າມາທາງນີ້ງ່າຍກ່ອນ ພີ່ນ້ອງເພິ່ນວ່ານະ. ເພິ່ນວ່າມາທາງບ່ອນຈອດເຫຼັກພີ່ນ້ອງ ຄັນທາງຜ່ານບ້ານຕົວເມື່ອກີ້ນີ້ຄ່ອນຂ້າງຈະຍາກໜ້ອຍໜຶ່ງເພິ່ນວ່າ. ເອົາ ຕິດຕາມນຳກັນ ເຂດນາຊາຍ ນາຄູນນະພີ່ນ້ອງ ຕິດກັນນີ້ແຫຼະ. ຄຳຊາຍນີ້ວັດນາຄູນໃຕ້ຕິບໍ່ ຄຳຊາຍນີ້. ເຮົາຈະໄປວັດປ່າເນາະ. ໂອ້ ວັດນາຊາຍທອງເໜືອຕົວນີ້. ມີບັດເລົ່າບຸນໃຫ້ເພິ່ນບໍ່ນີ້? ບອກຂ່າວພຸດທາພິເສກ ແລະ ຖວາຍປະຕູໂຂງ ວັດປ່ານາຄູນນ້ອຍ 30 31 ພຶດສະພານະພີ່ນ້ອງ ກາຍມາແລ້ວເນາະ. ໂອເຄ ລ້ຽວຂວາເດີພີ່ນ້ອງ. ລ້ຽວຂວາເຂົ້າໄປວັດປ່ານາຄູນນ້ອຍ. ບ່າວຄຳກໍບໍ່ເຄີຍເຂົ້າມາຈັກເທື່ອເດ້ ເຂົ້າມາວັດຕົວນີ້ນະເນາະ ແຕ່ວ່າທາງນີ້ກາຍຢູ່ເນາະ. ເບິ່ງນຳກັນຊີ້ແຫຼະ. ຊ່ວງນີ້ບ່າວຄຳເປັນຫວັດເດີພີ່ນ້ອງເດີເນາະ ຊີກເດີເນາະ. ສຽງເວົ້າອາດຈະບໍ່ແຈ້ງພໍປານໃດ ປົກກະຕິກໍບໍ່ແຈ້ງຢູ່ແລ້ວເນາະ ມາເປັນຫວັດຍັງບໍ່ແຈ້ງຕື່ມອີກ ຄັກ. ໂອ້ ເສັ້ນທາງກໍມີຂຸມຢູ່ເດ້ເນາະ ບໍ່ແມ່ນງ່າຍເສັ້ນທາງກໍໄດ້. ຍ່ຫຼັງງາມອີກ ແຕ່ຍັງສ້າງບໍ່ແລ້ວເທື່ອ. ເບິ່ງ ພະລາຊະວັງເດ້ນີ້. ເອົາ ພີ່ນ້ອງ ເດີນທາງມາຊິຮອດແລ້ວເນາະ ຖືວ່າທາງມາກໍເຕີບໜຶ່ງນະພີ່ນ້ອງ. ຄືວ່າທາງຊິດີຊັ້ນດອກເນາະ ຂະໜາດເລີ່ມຕົ້ນເດ້ນີ້ ບໍ່ທັນໄປຮອດທາງອອກທາງງອນເດ້ນີ້. ຄັນມາແຕ່ທາງງອນແຮ່ງຊິຮ້າຍເນາະ ທາງຫ້ວຍນ້ຳຫົວ ຫ້ວຍເຂັບຫຍັງຫັ້ນນະ. ນີ້ ຮອດວັດນາຄູນນ້ອຍພີ່ນ້ອງ. ເຂົ້ານີ້ໄປວ່າຊັ້ນເດ້. ປ້າຍເພິ່ນກໍເຈີຢູ່ນີ້ລະ ສຳນັກປະຕິບັດທຳວິປັດສະນາກຳມະຖານ ວັດປ່ານາຄູນນ້ອຍ ວ່າຊັ້ນ. ທາງເຂົ້າກໍແດງຂະໜາດເນາະ ທາງເຂົ້ານີ້ ຟຸດບາດ ໂອ້ ສີສັນແຈ່ມໃສຂະໜາດ. ໂອ້ ເພິ່ນລົງຕຽມດຳນາແລ້ວພີ່ນ້ອງ ປ່ອຍນ້ຳໃສ່ນາຢູ່. ເພິ່ນນັບເປັນປະຕູໂຂງວັດທີ່ໃຫຍ່ທີ່ສຸດໃນປະເທດລາວເນາະ. ອາຈານເພິ່ນໂພສລົງໃນເຟສບຸກເພຈວັດປ່ານາຄູນນ້ອຍພີ່ນ້ອງ. ແງ່ໆ ອະລັງການອີ່ຫຼີ ປະຕູໂຂງກໍໄດ້ນະ. ສຳນັກປະຕິບັດກຳມະຖານວັດປ່ານາຄູນນ້ອຍ ອະລັງການງານສ້າງພີ່ນ້ອງ. ໂອ້ ກວ້າງຂວາງເດີພີ່ນ້ອງເດີ ສະຫວ່າງສະເຫວີຍເນາະ ວັດກໍໄດ້. ສົມກັບເປັນວັດປ່າແທ້ໆ ພີ່ນ້ອງ. ເອົາ ອ້າຍເພິ່ນອາດຈະຢູ່ທາງໃນແລ້ວເນາະ ດຽວເຮົາກໍຊອກບ່ອນຈອດລົດ ແລ້ວກໍເຂົ້າໄປທາງໃນນຳກັນເນາະ. ໄປຖາມເພິ່ນວ່າມາແຕ່ໃສເນາະ ເປັນຈັ່ງໃດ ຕິດຕາມນຳກັນ. ວັດນີ້ກໍກວ້າງຂວາງດີນະພີ່ນ້ອງ ນີ້ ຄູບາອາຈານຢູ່ທາງໃນພຸ້ນເນາະ ເພິ່ນຕັ້ງກອງຢູ່. ສະຫງົບດີເນາະ ເຂົ້າມາທາງໃນກໍບໍ່ມີສຽງລົດສຽງລາງແລ່ນຜ່ານຫຼາຍນະພີ່ນ້ອງ. ແລ້ວຄົນທີ່ບໍ່ມີສິນກໍມີສິນ ແລ້ວຄົນບໍ່ມີທຳກໍມີທຳ ແລ້ວຄົນທີ່ຄົນບໍ່ນັບຖື ຜິດເຂົາບໍ່ນັບຖື ໝາຍຄວາມວ່າຄົນຈະເຄົາລົບນັບຖືເຈົ້າຂອງເນາະ. ອັນທີໜຶ່ງ ຄົນທີ່ບໍ່ນັບ ອັນທີສອງ ຄົນຕາຍ ຄື ຄົນເຂົ້າມາຮ່ວມງານນີ້ກໍຫຼາຍເລີຍນະພີ່ນ້ອງ ມາຮ່ວມງານບວດແດ່ເນາະ ມາປະຕິບັດທຳມະຫຍັງແດ່ຊີ້ນະ. ແຕ່ວ່າໂດຍລວມນີ້ສະພາບວັດວາອາຮາມນີ້ມັນງາມເດີພີ່ນ້ອງເດີເນາະ ສວຍງາມເນາະ ເປັນລະບຽບຮຽບຮ້ອຍດີ. ອັນນີ້ຖ້າສະໄໝຄັ້ງພຸດທະການນີ້ ມັນມີຫຼາຍສຳຄັນນະ ບໍ່ຊັ້ນຈັນທານກໍມີ ສຳຄັນຂໍທານກໍມີ ສຳຄັນທານຂວັນກໍມີ ສຳຄັນທົ່ວໄປກໍມີ ແຕ່ວ່າມີສຳຄັນ ພັດຈັນທານທົ່ວໄປ ພະມະຫາກະສັດ ພະສາກົນຂອງວັນ ສາກົນຂອງວັນ ແຕ່ຫຼັງຈາກຄົນຊົນຊັ້ນຈັນທານໄປບວດນຳພະເຈົ້າແລ້ວ ກະສັດກໍໝົດ ພາມກໍໝົດ ເສດຖີກໍໝົດ ຄົນທົ່ວໄປກໍໝົດ ຢູ່ກໍໄດ້ເປັນຕົວຢ່າງ ພະສາກົນຖາມສອນຄົນເຈົ້າ ນີ້ຄືຄົນທີ່ພັກຢູ່ຄົນທົ່ວໄປ ນີ້ຄືຄົນທົ່ວໄປ ນີ້ຄົນທົ່ວໄປ ອັນນີ້ຄົນ ໂອ້ ມາບໍ່ທັນພີ່ນ້ອງ ເພິ່ນບວດນາກລະ ດຽວກໍບວດພະລະພີ່ນ້ອງ. ນາກ ໄອນິດເນາະ ຈາກແຄລິຟໍເນຍ. ເພາະວ່າເພິ່ນນັດວ່າ 12 ໂມງວ່າຊັ້ນເດ້ ຕອນນີ້ບ່າວຄຳກໍມາ 10 ໂມງເຄິ່ງເນາະ ບວດລະ ຖືວ່າໄວກ່ອນກຳນົດນະພີ່ນ້ອງ. ບວດຮຽນ ບວດປະພຶດ ບວດປະຕິບັດ ແບບພະລະອານິສົງຈະໄດ້ຈາກການ ຄູບາອາຈານຫຼາຍອົງເດ້ເນາະ ດຽວນີ້. ອັນນີ້ຖາມວ່າບວດແລ້ວສາມາດຕອບແທນບຸນຄຸນພໍ່ແມ່ໄດ້ບໍ່? ກໍໄດ້ ໄດ້ຢູ່ບ່ອນທີ່ວ່າເຮົາໄດ້ມາປະຕິບັດ ມາເຂົ້າໃຈທຸກສິ່ງທຸກຢ່າງແລ້ວ ຄົນເຂົ້າມາຮ່ວມງານ ໄດ້ຍິນຄຳສອນບອກ ບໍ່ຕ່າງກັບອັນນັ້ນເດ້ ຄືເຮົາຄົນທຳມະດາ ເວລາໄປເວົ້ານີ້ ຄຳເວົ້າໄປນີ້ບໍ່ຄ່ອຍຢາກເຊື່ອ ບໍ່ຄ່ອຍຢາກຟັງ ແຕ່ຄັນບວດເປັນພະແລ້ວນີ້ ຄົນເຂົາເຈົ້າຟັງເຊື່ອ ເວລາເວົ້າເວລາເທດ ຄົນເຂົາສົນໃຈ. ອັນນີ້ເປັນສ່ວນໜຶ່ງທີ່ວ່າ ໄອ້ມັນກໍຄືວ່າ ເອົາລູກໄປບວດເພື່ອຕ້ອງການໃຫ້ລູກນີ້ໄດ້ຟັງທຳ ໄດ້ຮຽນຮູ້ໃນສິນທຳ ເອົາສິນທຳນີ້ໄປບອກໄປສອນພໍ່ແມ່. ຕອນນີ້ລະພໍ່ແມ່ທີ່ຟັງລູກຕອນນີ້ເດ້ ຟັງຕອນນີ້ແຫຼະ ຕອນມາບວດນີ້ ພໍ່ແມ່ບໍ່ເຄີຍກາ ລູກກໍຊິກາຕອນນີ້ແຫຼະ ຕອນມາບວດນີ້. ໄປຟັງກໍຕ້ອງຟັງຕອນມາບວດນີ້ ພະລະອານິສົງ ເຮົາບໍ່ຕ້ອງໄປເວົ້າເຖິງຂັ້ນວ່າໄດ້ເທົ່ານັ້ນກັບເທົ່ານີ້ກັບ ແຕ່ວ່າສະຫຼຸບກໍຄືວ່າ ພະລະອານິສົງຂອງການບວດນີ້ ມັນຫຼາຍສ່ຳໃດ ຍິ່ງໃຫຍ່ສ່ຳໃດ ພະລະອານິສົງສ່ຳໃດ ເປັນການເປີດໂອກາດໃຫ້ຄົນຜູ້ໜຶ່ງໄດ້ເຂົ້າສູ່ວັດວາພຸດທະສາສະໜາ ໂດຍ ສະບາຍດີ ເຂົ້າໄປໃນວັດວາພຸດທະສາສະໜາ ເປີດໂອກາດໃຫ້ຫຼາຍໆຄົນຜູ້ໜຶ່ງໄດ້ມີໂອກາດ ໂດຍ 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 ສະບາຍດີເຈົ້າ. ສັດທາລຸງດື່ມ ເອົາມາ ມາເທນຳ. ນີ້ແມ່ນກອງ ພີ່ນ້ອງ ກອງບຸນກອງບວດເນາະ. ອັນນີ້ຂອງສັດທາກອງ ໂຍມມາ ໂຍມມາເດີ. ເອົາເດີ ຍົກມື ສາທຸ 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 ອະນຸໂມທາມິ. ເອົາເດີ ກຽມນ້ຳພອນນ້ຳ. ແຕ່ເຮົາກໍທັນຕອນເພິ່ນບໍ່ທັນບວດຜ້າເຫຼືອງເທື່ອເນາະພີ່ນ້ອງ. ທັນຕອນເພິ່ນຫາກະໃສ່ຊຸດນາກເນາະ ວ່າຊັ້ນຊະ. ບັນຍາກາດພາຍໃນງານເນາະ. ນີ້ແມ່ນກອງຢູ່ບ້ານເຮົາເດີພີ່ນ້ອງ ປະມານນີ້. ກໍມີເຄື່ອງຫຼາຍຢ່າງວ່າຊັ້ນຊະເນາະ ພັດລົມ ອີ່ຫຍັງຕ່າງໆ ເຄື່ອງໃຊ້ໃນຊີວິດປະຈຳວັນເນາະພີ່ນ້ອງ. ສາທຸ. ຕໍ່ໄປກໍແມ່ນກຽມເຄກເຂົ້າເນາະ. ເທດເນາະ ໃຫ້ມັນເຮັດຈິງເນາະ. ໂອ້ຍ ບໍ່ເຄີຍເຮັດ. ມັນເຂົ້າປະຄຳເລື່ອງນັ້ນເດີ ບັດນີ້ເດີ. ເອົາພະເຈົ້າສຸທາ ພາເຄນມາເຂົ້າກັບນ້ອງເນາະ. ເປີດອາຫານເລັກໆນ້ອຍໆອອກຢູ່ຕາງນັ້ນເນາະ. ແລ້ວໃນນີ້ກໍມີ ເພິ່ນນັດ 11 12 ໂມງພຸ້ນໃດ໋ ຄິດວ່າມາຊິທັນ ເພິ່ນກໍບວດກ່ອນແລ້ວເດ້. ຍັງເຫຼືອແຫ່ອ້ອມສິມຢູ່ເນາະ. ໂດຍ ສູ່ຂວັນນາກກ່ອນ. ໂດຍ ແລ້ວກໍແຫ່ອ້ອມໂບດ ແລ້ວຈຶ່ງບວດຜ້າເຫຼືອງ. ໂດຍ ໂດຍ. ມາຕອນນີ້ພໍດີ. ສັນເຂົ້າແລ້ວເພິ່ນພາບວດ. ໂດຍ. ເອົາ ປະມານນີ້ພີ່ນ້ອງເນາະ ດຽວຄູບາອາຈານເພິ່ນພັກສັນເຂົ້າ ແລ້ວກະຊິໄດ້ບວດຕໍ່ເນາະ ວ່າຊັ້ນຊະ. ດຽວກະສູ່ຂວັນນາກອີ່ຫຍັງກ່ອນ ຕາມຂັ້ນຕອນເນາະພີ່ນ້ອງເນາະ. ເຂົ້າຮ່ວມງານກໍຫຼາຍເດ້ນີ້. ເອົາ ພີ່ນ້ອງ ຕິດຕາມນຳກັນ. ຕອນນີ້ກໍໄດ້ເວລາສັນອາຫານແລ້ວພີ່ນ້ອງ. ໂອ້ ຫຼາຍອົງເດີເນາະ ຄູບາອາຈານຢູ່ວັດນີ້ນະ. ເຕັມເນາະ ລຽນສາຍລາຍຢູ່. ຫຼັງຈາກເພິ່ນສັນຮຽບຮ້ອຍແລ້ວ ກະແມ່ນທາງຄາລະວາດ ທາງພໍ່ອອກແມ່ອອກມາຮ່ວມງານເນາະ ເຂົ້າໄປສັນນຳຫຼັງເພິ່ນວ່າຊັ້ນຊະເນາະ ປະມານນີ້ນະ. ມີລາບ ມີແກງ ມີອາຫານລາວເຮົານະພີ່ນ້ອງ ໝູປີ້ນອີ່ຫຍັງປະມານນັ້ນແຫຼະ. ຕິດຕາມຂັ້ນຕອນຕໍ່ໄປພີ່ນ້ອງເອີຍ ຖ່າຍເປັນໄລຍະໃຫ້ເບິ່ງເນາະ ພີ່ນ້ອງ. ໂອ້ ມື້ນີ້ນາກເໝົາເລີຍໂຕະນີ້ນະ. ມີຫຍັງແດ່? ຕອນນີ້ມີແກງໜໍ່ໄມ້ເນາະ ປີ້ງຊີ້ນງົວພຸ້ນເດ້ນີ້ໄດ໋ ບັນກວນກໍມີ ໄກ່ອົບ ໝູປິ່ນ ແກງເກິ່ງຄົບ. ເອົາ ນັ່ງຖ່າຍຄລິບຕອນນາກເພິ່ນກິນເຂົ້ານີ້ແຫຼະເນາະ. ເປັນຈັ່ງໃດອ້າຍ ອາກາດມື້ນີ້? ຮ້ອນເລີຍເນາະ. ແຕ່ວ່າ ໂດຍ ດຽວກໍຊິຮ້ອງອ້າຍບໍ່ໄດ້ເດ້ນີ້ ຊິໄດ້ຮ້ອງເປັນຄູບາເດ້ບັດນີ້ນະ. ເຫັນບໍ່ ຕອນນີ້ຍັງໄດ້ຢູ່ເນາະ ຍັງຄອງອັນຜ້ານາກຢູ່ຕອນນີ້ນະ. ສີເຫຼືອງບໍ່ໄດ້ ຊິໄດ້ຮ້ອງເປັນຍາຄູເດ້ບັດນີ້ນະ. ນ້ອງເດີເນາະ ອາຫານການກິນອຸດົມສົມບູນຄົບຖ້ວນເນາະ ກິນປາກະປ໋ອງວ່າຊັ້ນເດ້ ຂອງແທ້. ອ້າຍມາແຕ່ລັດໃດເນາະອ້າຍ? ຄາລິຟໍເນຍ. ເມືອງຫຍັງວະນີ້? ໂມເດສໂຕ. ໂມເດສໂຕ ຄາລິຟໍເນຍເນາະພີ່ນ້ອງ. ຕັ້ງໃຈບິນມາບວດຢູ່ລາວໂດຍສະເພາະເດ້ນີ້ ມາຢາມບ້ານແລ້ວມາເຂົ້າວັດເຂົ້າວາບວດໜ້ອຍໜຶ່ງນະພີ່ນ້ອງ. ຄວາມຕັ້ງໃຈວ່າຊັ້ນຊະເນາະ. ໂດຍ ຕັ້ງໃຈແລ້ວ ອ້າຍນິດນະພີ່ນ້ອງເດີ ພີ່ນ້ອງເພື່ອນຝູງເພິ່ນກະເຕັມເນາະ ມິດສະຫາຍເດີ. ຄູບາອາຈານກະ ໂອ້ ຄືຊິບໍ່ເຫງົາດອກເນາະ ເພາະຄູບາອາຈານຫຼາຍພີ່ນ້ອງຢູ່ນີ້ ພໍໄດ້ປຶກສາສົນທະນາທຳມະທຳໂມນຳເພິ່ນ. ຖືວ່າໜ້ອຍເດ້ເນາະ ອ້າຍເນາະ ປົກກະຕິເພິ່ນນະບວດເນນ 200-300 ອົງພຸ້ນໃດ໋ ຢູ່ນີ້. ເອົາ ພີ່ນ້ອງເອີຍ ກິນເຂົ້ານຳກັນເນາະ ດຽວຖ່າຍຂັ້ນຕອນຕໍ່ໄປວ່າເພິ່ນຈະເຮັດຈັ່ງໃດເນາະ. ຝາຜະໜັງກໍສວຍງາມພີ່ນ້ອງ ວິຈິດດີເນາະ ມີການແຕ້ມຮູບ ເລື່ອງຍິ່ງໃຫຍ່ ຍິ່ງໃຫຍ່ ງາມອີ່ຫຼີພີ່ນ້ອງເອີຍ. ຖ້າອາກາດດີໜ້ອຍໜຶ່ງ ໂອ້ ຄັກແລ້ວນີ້. ອັນນີ້ກໍເຢັນຢູ່ ມັນມີຕົ້ນໄມ້ ຖ້າມີຕົ້ນໄມ້ກາງແຈ້ງນີ້ ແຮງຊິຮ້າຍກວ່ານີ້ ອາກາດແຮງຮ້ອນກວ່ານີ້ອີກ. ເຫັນຕົ້ນໄມ້ຫຼາຍ. ໂດຍ ນະ ພີ່ນ້ອງ ຖ້າເພິ່ນສັນເຂົ້າຮຽບຮ້ອຍ ເຮົາກໍຈຶ່ງຖ່າຍສະເຕັບຕໍ່ໄປໃຫ້ເບິ່ງເນາະ. ຄູບາອາຈານກໍພັກສັນເພນນະພີ່ນ້ອງເນາະ. ເອົາເລີຍ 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 ດຽວຄູບາອາຈານຮຽບຮ້ອຍແລ້ວ ທັງຄາລະວາດ ທັງພໍ່ໄປອອກກິນຕໍ່. ເພິ່ນຈະມີກິດຈະກຳຕະຫຼອດນະພີ່ນ້ອງ ຄືບ່າວຄຳເວົ້າຫັ້ນແຫຼະ. ໂຄງການບວດສາມະເນນເນາະ ບວດເພື່ອສຶກສາທຳມະ ເພິ່ນກໍຊິແຈ້ງຕະຫຼອດເນາະ ຢູ່ໃນເພຈວັດປ່ານາຄູນນ້ອຍນະພີ່ນ້ອງ ເປັນພາສາຂ່າວເນາະ. ຕິດຕາມເພິ່ນໄດ້ເນາະ ຢາກເອົາລູກເອົາຫຼານມາບວດ ເພື່ອຢູ່ກ້ອງຮົ່ມຂອງພະພຸດທະສາສະໜານະພີ່ນ້ອງ ມາໄດ້ ຕິດຕາມຂ່າວສານເພິ່ນເນາະ ເພິ່ນຈະແຈ້ງວັນທີຢູ່ຫັ້ນພີ່ນ້ອງເອີຍ. ວັດປ່ານາຄູນນ້ອຍນະພີ່ນ້ອງ. ເອົາ ພີ່ນ້ອງ ຫຼັງຈາກຄູບາອາຈານສັນຮຽບຮ້ອຍແລ້ວ ກໍໄດ້ເວລາພໍ່ອອກແມ່ອອກເຂົ້າໄປແລ້ວເນາະ. ດຽວບ່າວຄຳຊອກບ່ອນລົງກ່ອນເດີພີ່ນ້ອງເດີເນາະ. ເອົາໃສດີເນາະ ຊອກເບິ່ງໂຕະອາຫານຢ່າງຫຼາຍໆກ່ອນ. ໄປຕິດຕາມກັນເນາະ ຊິໄປຊິງຢູ່ໂຕະໃດ. ເອົາ ມາເດີພີ່ນ້ອງເດີເນາະ ມານັ່ງໂຕະພີ່ນ້ອງອ້າຍເພິ່ນນີ້ແຫຼະເນາະ. ຄັບ ປີ້ງຊີ້ນ ລາບຊີ້ນນະພີ່ນ້ອງ. ໂອ້ຍ ໄມ້ຈິ້ມຫອຍກັບບັກຍາວໆ ຄັກ. ເອົາໄດ້ແມ່ເອີຍ ນັ່ງເດີ. ໂອ້ຍ ອາຫານການກິນຄົບຢູ່ນີ້ນະ. ມາເດີພີ່ນ້ອງເດີ. ອາຫານຫຼາຍຢ່າງໂພດ ຫຼາຍຢ່າງຄັກ. ມາຈິ້ມຫອຍ ແມ່ເພິ່ນວ່າຊັ້ນເດ້. ອ້າວ ແມ່ຕູ້ກິນຫອຍໂລດ ເຮົາບໍ່ປານໃດເຮົານະ ລູກຫຼານບໍ່ປານໃດ. ກິນຫອຍເຂົ້າຍັງ ກິນໜັງເຂົ້າເບິດ ເພິ່ນວ່ານະ. ເອົາ ແມ່ກິນຫອຍຫັ້ນ ດຽວລູກຫຼານກິນແຈ່ວນີ້ກ່ອນ. ລາບຊີ້ນພີ່ນ້ອງ ຄັກ. ມີແຈ່ວປາ ແຈ່ວປາອີກ. ອ້າວ ພີ່ນ້ອງເນາະ ຮຽບຮ້ອຍ ແໜ້ນທ້ອງຕຶ້ງ. ນີ້ ແມ່ຕູ້ກໍມັກແກງໜໍ່ໄມ້ໄລ່ແຮງນະແມ່ຕູ້ເນາະ. ໜໍ່ໄມ້ໄລ່ສົດໆ ຈາກ ໜໍ່ຫຍັງນະແມ່? ເອີ ໃຜລ້ຽງນ້ອງ. ຫຍ້ຳມັນບໍ່ຫຍາບນະແມ່ເນາະ. ຫຍ້ຳຂາດປຸດໆເລີຍນີ້ນະ. ເຈົ້າຕັດຕົ້ນ ເອີ ຫຍ້ຳສຸດເລີຍ ກິນໄດ້ໝົດນະ. ໜໍ່ໄມ້ໄລ່ເຂົາທຸບເນາະ ເປີ້ງໆ ຄັກຢູ່ໄດ້ທຸບກໍໄດ້. ເອົາ ຕິດຕາມນຳກັນພີ່ນ້ອງ ຂັ້ນຕອນຕໍ່ໄປເຮັດຫຍັງເນາະ. ມາຊ້າໜ້ອຍໜຶ່ງ ແຕ່ວ່າທັນຕອນເພິ່ນນັ້ນຢູ່ ໄຫວ້ພະຮັບສິນຢູ່ ເອີ ພາກິນເຂົ້າສວຍຢູ່. ໄປຕໍ່ນຳກັນພີ່ນ້ອງເອີຍ. ເອົາ ຕອນນີ້ກຳລັງຊິບວດນາກນະພີ່ນ້ອງ. ຫຼັງຈາກສັນເພນແລ້ວ ແລ້ວກະກຽມບວດນາກຕໍ່ເລີຍເນາະ. ແລ້ວກະສູດປະລິດຕະມົງຄຸນນະພີ່ນ້ອງ. ສາທຸ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ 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 ໂດສັງ ສັບພັງ ໂດສັງ ຂະມະຕຸໂນ ເຕ ເຕ ສຸຂະ ສະຫວັດດີ ກະລະລຸງ ດີມະຫາເທບ ອົງພະພຸດທະເຈົ້າ ຫາກເທສະນາໄວ້ໃນບາລີມະຫາປາລິ ໃນຫໍໄພວັດວາມະຫາຄັນທາປະພິນນາ ວິຈະຕິ ສາທຸ ອະນຸໂມທາມິ ທີ່ພ້ອມທຳ ຜູ້ເຂົ້າຮ່ວມງານກໍສ່ວນຫຼາຍເປັນແມ່ຍິງເນາະພີ່ນ້ອງນະ ຖືວ່າ98% 99%ພຸ້ນລະເນາະ ເປັນແມ່ຍິງ. ເອົາ ປະມານນີ້ເດີພີ່ນ້ອງເດີ ບໍ່ດຣາມາກັນເນາະ ເພາະຜູ້ຊາຍໄປເຮັດວຽກບໍ່ເນາະ. ຫຼາຍຄົນບອກຄຳຖາມກໍແມ່ນ ບາງຄົນກໍຜົວເສຍແລ້ວ ອີ່ຫຍັງກໍແລ້ວແຕ່ເຫດຜົນນະພີ່ນ້ອງ. ກຳລັງໄຕ້ທຽນເນາະ. ສາທຸ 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 ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ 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 ຊະຍັນຕຸ ພະວັງ ຊະຍະມັງຄະລະ ຊະຍະມະຫາມົງຄຸນ ວິພັດຕິປະຕິມະຫາຍາ ສັບພະສຳປັດຕິສິດທິຍາ ສັບພະໂລກາ ສັບພະພະຍາ ສັບພະໂລກາວິນາສາຍາ. ສາທຸ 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 ສຸທິນັງ ວັດຕະເມ ທານັງ ວັດຕະເມ ທານັງ ທານັງ ເມ ປະລິສຸດທັງ ທານັງ ເມ ປະລິສຸດທັງ ອາສະວັກຂະຍະວະຫັງ ອາສະວັກຂະຍະວະຫັງ ນິບພານະ ນິບພານະ ສັງຄະຕັງ ໂຫຕຸ ສັງຄະຕັງ ໂຫຕຸ ອິມັດສະມິງ ອິມັດສະມິງ ອາຣາເມ ອາຣາເມ ອິມານິ ອິມານິ ປັດຈະຍະທະນານິ ສາທຸປະລານິ ພິກຂຸສັງຄັດສາ ໂອໂນຊະຍາມະ ໂອໂນຊະຍາມະ ສາທຸໂນ ພັນເຕ ສາທຸໂນ ພັນເຕ ພິກຂຸສັງໂຄ ອິມານິ ອິມານິ ປັດຈະຍະທະນານິ ສາທຸປະລານິ ປະຕິຄັນຫະຕຸ ອັມຫາກັງ ທີຄະຣັດຕັງ ຫິຕາຍະ ສຸຂາຍະ ຂ້າແດ່ທ່ານພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີສັດທາທີ່ກ່າວມາແລ້ວນັ້ນ ເປັນເຄົ້າ ເປັນເຈົ້າເງົາຂອງສັດທາ ຂໍນ້ອມຖວາຍປັດໄຈໃຫ້ແກ່ພະພິກຂຸສົງ ຂໍພະພິກຂຸສົງຈົ່ງຮັບປັດໄຈຂອງໝູ່ຂ້ານ້ອຍທັງຫຼາຍ ເພື່ອປະໂຫຍດ ເພື່ອຄວາມສຸກ ແລະ ຄວາມຈະເລີນ ຈົ່ງມີແກ່ໝູ່ຂ້ານ້ອຍທັງຫຼາຍ ແລະ ຍາດທັງຫຼາຍ ຕະຫຼອດການນານເທີ້ນ. ສາທຸ ສາທຸ. ຕໍ່ໄປກໍແມ່ນວ່າຢ້ຽມຢາມ ຂໍຮັບພອນເພິ່ນກ່ອນເດີ. ສາທຸ ດຽວຮັບພອນ. ພຸດໂທ ປະຕິພານະໂຕ ອາຈາຍັນຕັງ ກະລັນຕະເລ ວະລິຕຸງ ມະພຸເທ ກາເຍນະ ວາຈາຍະ ວະເຈຕະສາ ວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ ທຳໂມ ປະຕິພານະໂຕ ອາຈາຍັນຕັງ ກະລັນ ສະວະລິຕຸງ ວະທຳເມ ກາເຍນະ ວາຈາຍະ ວະເຈຕະສາ ວາ ສັງເຂ ກຸກຳມັງ ປະກະຕັງ ມະຍາຍັງ ສັງໂຄ ປະຕິພານະໂຕ ອາຈາຍັນຕັງ ກະເລ ສັງວະລິຕຸງ ວະສັງເຂ. ເອົາລະພີ່ນ້ອງ ເພິ່ນກຳລັງເອບັກເບັງເນາະ ກໍຊິສູ່ຂວັນນາກແລ້ວພີ່ນ້ອງ. ໂອ້ ເອົາ ເອບັກເບັງເນາະ ແລະ ມີແຕ່ຍາດພີ່ນ້ອງ ໝູ່ເພື່ອນເພິ່ນນະພີ່ນ້ອງ ເຂົ້າຮ່ວມ. ຖ່າຍໃຫ້ມັນເສັດສິ້ນນະພີ່ນ້ອງ ເພາະວ່າພາລະກິດເຮົາຍັງບໍ່ທັນແລ້ວເທື່ອເນາະ. ແຫ່ຮຽບຮ້ອຍ ຈຶ່ງຊິໄດ້ກັບເນາະ. ນີ້ເພິ່ນມີໜຶ່ງກອງບວດນະພີ່ນ້ອງ ທ້າວນິກ ສິມມາລີເນາະ ອຸທິດໃຫ້ເຈົ້າກຳນາຍເວນ. ອັນນີ້ກອງອັດຖະ ນາງຕຸ້ມຄຳ ສີຫາລາດ ອຸທິດໃຫ້ຜູ້ເປັນຜົວທີ່ລ່ວງລັບໄປແລ້ວເນາະ ທ້າວດອງແພງ ສີຫາລາດ. ອັນນີ້ທ້າວອຳຄາ ໄຊສົງຄາມ ອຸທິດໃຫ້ພໍ່ ແລະ ແມ່ ຜູ້ທີ່ລ່ວງລັບໄປແລ້ວເນາະ ຊື່ທ້າວໄຊ ສິມມາລີ ແລະ ນາງຫຼຽນທອງ ໄຊສົງຄາມ. ເອົາ ສູ່ຂວັນນາກພີ່ນ້ອງ ຕໍ່ນຳກັນ. ຢືມມາແຕ່ເມືອງເໜືອ ມາຈັບໄຟ ແລ້ວອາຫານກໍມາຈັບຊ່ວຍກັນ. ມຸງຄອງນີ້ 3 ບາດເດີ ແມ່ຜູ້ຢູ່ໃກ້ນະ ມຸງເບິ່ງເດີ. ສາທຸ ໃນທີ່ມີສຽງຮ້ອງ ສຽງຮ້ອງ ວ່າມີສອງໃຈ. ເອົາໜ້ອຍເນາະ ເອົາຄົນໄດ້ເລີຍ ເອົາໜ້ອຍ. ພັດລົມທີ່ ໃຕ້ພັດນີ້ກໍເປັນວິທີການນະ ຮ້ອນ ບໍ່ມີ. ສັງຄັງ ອາຍຸວັດທະນັງ ສຸຂັງ ພະລັງ ນິບານັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ທຳມັງ ສັງຄັງ ອາຍຸວັດທະນັງ ເຕ ຈີວິຕັງ ຍາວະ ນິບານັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ທຳມັງ ສັງຄັງ ອາຍຸວັດທະນັງ ເຕ ຈີວິຕັງ ຍາວະ ນິບານັງ ສະລະນັງ ຄັດສາມິ. ເສ ເສ ສິດທິໄຊຍະມັງຄະລານາທິສະຫວັດດີຍາວໂຍນ ຂໍໃຫ້ໂຮກຮ້າຍໜີ ອັນຕະລາຍລາຄີ ໃຫ້ຊ່ວງເຈັບປວດຮ້າຍຢູ່ດີ ເທວະບຸດເທວະດາ ໃຊ້ເວລາເດີພີ່ນ້ອງ ການບວດການເອີຍນະ. ສາທຸ ສາທຸ ເຈົ້າທີ່ຍິ່ງພ້ອມກັນມາຊົມຊື່ນ ອາກາດຂ້ອນຂ້າງອົບອ້າວເລີຍພີ່ນ້ອງ ປະມານ 30 ປາຍອົງສາເນາະ ເຫື່ອແຕກສວດໆຢູ່ ມີເຫື່ອຢູ່ເນາະ. ຂໍໃຫ້ພົ້ນຈາກທຸກຂະເວດ ຢູ່ສະບາຍດີ ສັດທາວຸດທິທຳ ເຈັດປະການ ຄືອາຍຸ ວັນນະ ສຸຂະ ພະລະ ອາໂລຄະຍາ ພະວະ ທະນາ ປະຕິພັນນາ ພະວະ ທະໂນ ອະທິປະຕະຍາ ພະວະ ທະນເກ ຈົ່ງສະເດັດລົງມາຮັກສາຍັງຂັນທາສັນດານແຫ່ງເຈົ້າ ຕາບຕໍ່ເທົ່າ 5000 ພະວັດສາ ຂໍຂ້າເທີນ ທີ່ພໍ່ແມ່ສາມາ ເຢ ເສ ວັນນີ້ຂ້ອຍຈະເຊີນເອົາດວງສົມສີເຈົ້ານາງມາເຕົ້າ ຂ້ອຍຈະເຊີນເອົາຂວັນສົມສີເຈົ້ານາງເຂົ້າມາໂຮມອັດສະໄໝ ມື້ນີ້ວັນດີ ວ່າມາເດີ ຂວັນເຈົ້ານາງເອີຍ ຂວັນເຈົ້ານາງໄດ້ໄປຢູ່ວັງນ້ຳເລິກນ້ຳປາ ຂໍໃຫ້ມາສາ ມື້ນີ້ວັນດີ ຂວັນເຈົ້ານາງໄປຢູ່ໃນນາຕອນລາວ ຂໍໃຫ້ມາສາ ມື້ນີ້ວັນດີ ຂວັນເຈົ້ານາງໄດ້ໄປຊົມຊື່ນທ້ອງສາວສ່ຳນ້ອຍ ຂໍໃຫ້ມາສາ ມື້ນີ້ວັນດີ ວ່າມາເດີ ຂວັນເຈົ້ານາງເອີຍ ເຈົ້າຢ່າໄດ້ໄປຊົມຊະນີໄກ່ແກ້ວ ຂັນແກ້ວແກ້ວຢູ່ພູຜາ ຢ່າໄດ້ໄປຊົມພູໝູ່ໄທຜາແດນເດືອນ ຢ່າໄດ້ໄປຢູ່ເຮືອນໝູ່ຝູງຜີ ຂວັນເຈົ້ານາງຢ່າໄດ້ເດີນໄປ ສະໄໝມື້ນີ້ວັນນີ້ ໃຫ້ມາຢູ່ໃນໃຈທຸກເມື່ອ ໃຫ້ມາຢູ່ໃນເນື້ອທຸກຍາມ ຢ່າໄດ້ຄິດເຖິງຄຳກັງວົນຄັງແຄ້ນ ຢ່າໄດ້ຄິດຄັງແຄ້ນເລື່ອງໃດ ໃຫ້ເຈົ້າມາຮຽນເອົາພະວິໄນ ປິດົກອັດຖະໄຂ ນັ່ງຮອດຫູແຈ້ງຮອດໂສດາ ໃຫ້ເຈົ້າໄດ້ເທດສະໜາສອນສັ່ງ ເປັນເຈົ້ານາງພິການ ໃຫ້ເຈົ້ານາງມີອາຍຸຍືນນານ ໃຫ້ໄດ້ເປັນທ່ານເປັນພານລ່ວງກວ້າງຢູ່ສືບຕໍ່ ໃນທາງຈັດຕາໂລ ທຳມາວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ດັ່ງນີ້ກໍຂ້າເທີ້ນ. ເອົາ ຍັງໄດ້ ມາ ມາ ດີໆ ຂໍທຳເຈົ້າໄດ້ຂໍສະຕິໄດ້ນະເດີ ມັນຈະດີນະ ປັດສິເມນະ ເຕວະຕັງ ອຸດຕະເມນະ ວິສຸດສະຕິ ພະເສນີ ແມ່ນຄວາມມາຄຸນຈອມບຸນຂອງພະພຸດທະເຈົ້າ ເອົາມາຜູກຂອງໃຫ້ເດີນປວດນານາ ໃຫ້ໄດ້ເປັນພະທິລາ ໃຫ້ໄດ້ເປັນພະລະຄັງ ຄົນມາທຳບຸນ ບາງຄົນທຸກຄຳສອນ ຕໍ່ເລີຍ ເຈົ້າມີອາຍຸ ວັນນະ ສຸຂະ ພະລະ ໃຫ້ໝັ້ນໃຫ້ຍືນໃນພຸດທະສາສະໜາ ຈັດຕາໂລ ທຳມາວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ເອົາມັດໄດ້ບັດ ດີແທ້ກໍຄົບຮອບ ຮຽນມາ 4 ພັນສາ 4 ພັນສາ 4 ພັນສາ ມີຫົກແລ້ວ 4 ພັນສາ. ກຳລັງມັດແຂນນາກເນາະພີ່ນ້ອງ. ດຽວກະໄປອຸໂບສົດເນາະ ໄປແຫ່ບວດແລ້ວບັດນີ້. ເອົາ ຕິດຕາມນຳກັນ. ນ້ຳຫວານ ເຊື້ອນົມ ເຊື້ອເນີຍ ເອົາ ອາກາດກໍເລີ່ມເຢັນແລ້ວພີ່ນ້ອງ. ໂອ້ ຫຼັງຈາກສູ່ຂວັນນາກແລ້ວເນາະ ຟ້າກໍເລີ່ມບາງໆໜ້ອຍໜຶ່ງແລ້ວເນາະ ແດດກໍບໍ່ແກ່ປານໃດລະ. ຍົກອັນນີ້ ຍົກອັນນີ້ ອັນນີ້ ເອົາໄຟ ເອົາ ນາກໄປພາຍບາດເດີນາກເອີຍ ບາດນີ້ນະ. ມາ ມາ ບັດນີ້ ອັນນັ້ນ ໂອ້ນີ້ ເອົາ ຖ່າຍຮູບ ຖ່າຍຄລິບ ຖ່າຍທຸກຢ່າງ. ຄືຢູ່ເດ້ເນາະ. ຄືຢູ່ນີ້ ຄືຢູ່ ເພາະວ່າອາຍຸກາຍລະ. ຕື່ນເຈົ້າກໍໂຫດຫັ້ນແຫຼະ. ເອົາ ນ້ອງສາວຖ່າຍນີ້ແລ້ວຈຶ່ງງາມກ່ອນ. ແຕ່ວ່າສຳຄັນເນາະ ເຮົາເອົາຖົງນີ້ເດີ ຖົງໃຫ້ນຳມາ ຖົງໜຶ່ງ ຖົງທີ່ວ່າໄດ້ຄວາມຮູ້ ບາດນານາລົງໄດ້ 10 20 ບາດ. ເອົາໄກ່ມາແບ່ງກັນກໍໄດ້. ແບ່ງ ພີ່ນ້ອງທາງບ້ານໂພນປາເປົ້ານະພີ່ນ້ອງ. ໂອເຄ ເອົາ ຄິດວ່າຢູ່ວັດເພິ່ນມີ ຕັ້ງແຖວກ່ອນນະພີ່ນ້ອງ ແລ້ວຈຶ່ງໄປພ້ອມກັນບັດນີ້. ໄປເຮົານະ ຄູອາຈານພາຍ່າງ. ມືກ້ອງສອງອ້າຍນ້ອງເລາະຢູ່ນີ້ພີ່ນ້ອງ. ເອົາ ດຽວກໍຮອດແລ້ວພີ່ນ້ອງ ຊິມໃກ້ໆແລ້ວເນາະ ໃກ້ປະຕູທາງເຂົ້າເລີຍລະ. ໂດຍ ກອງເຊຍມາເນາະ. ລຳໂພງນ້ອຍຫັ້ນມາ. ງຽບຫຼາຍ ງຽບຫຼາຍ. ເຂົາມາແບບງຽບໆ. ແມ່ນ ເພາະວ່າຈັ່ງໃດຊິໄປບວດເດ້ ໄປຈຳສິນເດ້ ກະຢ່າລະໄປ. ເອົາ ນາກຊິໄປບວດເດ້ພີ່ນ້ອງ ບັດນີ້ນະ ບວດເປັນພະເດ້ບັດນີ້. ໂດຍ. ບິ່ງດູເປັນຈັ່ງໃດເນາະ ສິນຫຼັກຮ້ອຍຂໍ້ພຸ້ນເດ້ບັດນີ້ ສິນຫ້າ ສິນແປດນະພີ່ນ້ອງ. ເອົາ ຕິດຕາມນຳກັນພີ່ນ້ອງ. ເປີດໃຫ້ແດ່ຂະນ້ອຍ ຕຸ້ງ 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 ກຳລັງຕຽມ. ກົດເກີບກັນທຸກຄົນ. ເອົາເຕັ້ນໄປເດ້ ເພິ່ນບອກໃຫ້ເຕັ້ນໄປ. ເອົາ ຂະນ້ອຍຂໍໃສ່ເດີ ພໍ່ເອີຍ ບໍ່ໄຫວເດີ ຂະນ້ອຍກໍໄດ້. ອ້າວ ຄູບາເພິ່ນເປີດໃຫ້. ໂອ້ ອາກາດຮ້ອນຫຼາຍ ຄືນກໍຮ້ອນ. ໄປບັດນີ້ ແມ່ນລະພໍ່ ມາ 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 ໄປເລີຍເດີ ໄປເລີຍເດີ. ໄປ ໄປ ຍ່າງໄວແລ້ວໄວ. ໄປ ໄປ ອັນນີ້ບຸນນຳກັນຫຼາຍໆເດີ ໝົດທຸກຄົນທຸກຄົນເດີ. ມາເດີພີ່ນ້ອງ ມາເດີ ມາແຫ່ນຳກັນພີ່ນ້ອງ. ນີ້ ໄປ. ໂອ້ຍ ພາກຳລັງ ພາກ່ອນຢູ່ ເຂົາບໍ່ໄປເດີ. ໂອ້ຍ ເອົາ ເຈັບແອວຕື່ມອີກ ເຈັບກະລະເພິກ. ເອົາ ຍ່າງບ່ອນຮົ່ມເອົາ ຈຶ່ງບໍ່ຮ້ອນ. ຮ້ອນຄັກນະພີ່ນ້ອງ. ໂອ້ ຕີນໂປ່ງຍ້ອນເດ້ນີ້. ໂອ້ ຈົ່ງໄວ້ແຕ່ສາມຮອບເດີ ຢ່າຟ້າວມາກ່ອນທ່ຽວເດີ ສາມຮອບເດີ. ສິມໃຫຍ່ ສິມກວ້າງ ສິມຂວາງເດີພີ່ນ້ອງ ກວ້າງຂວາງພິລຶກ. ຮ້ອນເປັນຮ້ອນເນາະ. ນ້ຳກ່ອນນະພີ່ນ້ອງ ຮ້ອນຫຼາຍ. ແຫ່ອ້ອມສິມ ໂດຍ ຮ້ອນ ແຫ່ອ້ອມສິມສອງຮອບນະພີ່ນ້ອງ ສາມຮອບເນາະ ຖືວ່າເປັນການເສັດສິ້ນນະພີ່ນ້ອງ. ເອົາ ຮອບໜຶ່ງຜ່ານໄປພີ່ນ້ອງເອີຍ ໄປຕໍ່ນຳກັນ. ກຳລັງແຫ່ມາເດີພີ່ນ້ອງ ນຳໜ້າໂດຍແນວໂຮມເນາະ ແລ້ວກະນາກພີ່ນ້ອງ ຍາດຕິພີ່ນ້ອງ ໝູ່ເພື່ອນເນາະ. ຢ່າງໜຶ່ງລູກຜູ້ຊາຍເດີພີ່ນ້ອງ ໄດ້ບວດໃນສາສະໜານີ້ກໍໂອເຄແລ້ວເນາະ ແລ້ວແຕ່ຜູ້ສະດວກເດີພີ່ນ້ອງເດີເນາະ. ຜູ້ໃດມີຄວາມເຊື່ອເນາະ ກະໂອເຄນະພີ່ນ້ອງ ກໍແລ້ວແຕ່ແຕ່ລະຄົນ ຄືບ່າວຄຳເວົ້ານັ້ນລະ ແລ້ວແຕ່ຄວາມສະດວກ. ຈະມີພີ່ນ້ອງ ມີໝູ່ເພື່ອນເຂົ້າມາຮ່ວມງານ ອາກາດກໍຊິຮ້ອນແດ່ເນາະ ກໍຊິນັ້ນໜ້ອຍໜຶ່ງ ຕາມທີ່ເຫັນນຳກັນນີ້ລະ. ປາເກືອບປີນປ່າບໍ່ໄຫວເດ້ເນາະ ຮອບໜຶ່ງໄດ້ຢູ່ ຮອບສອງ ຮອບສາມນີ້ໄດ້ມາໃສ່ເກືອບແລ້ວເດ້. ອ້າວ ຮອບສາມແລ້ວພີ່ນ້ອງ. ໂອ້ ໄປ ເບິດລະ ເບິດເພງລະ. ເອົ້າ ຍັງຄ້າງຢູ່ອາລົມນີ້ນະ ຂອງແທ້ເດ້ນີ້. ໄປພີ່ນ້ອງ ຂຶ້ນໄປຕໍ່ນຳກັນ. ເພິ່ນກໍຊິມີການຈູງຂຶ້ນນະພີ່ນ້ອງ. ຈົກເອົາທາງກ້ອງໂລດ ນ້ຳກ້ອນຢູ່ທາງລຸ່ມແຫຼະ. ຈົກເອົາໃນຕູ້ເຢັນທາງກ້ອງ. ໂອ້ ກະໂລຍັງຮ້ອນຄັກພີ່ນ້ອງ. ໂອ້ ອາຈານມີພັດລົມພ້ອມຄັກ. ກຽມຂຶ້ນເນາະ. ຄັນຢູ່ຕ່ຳເຂົາກໍວ່ານະລົກບໍ່? ເອົາຂຶ້ນມາ. ສະຫວັນມັນຕ້ອງຢູ່ສູງ. ໂດຍ. ມັນມ່ວນ ມັນຫຼາຍຄົນ. ເອົາ ແລ້ວແຕ່ຊິເວົ້າ. ຍ່າງເຂົ້າໄປເລີຍພີ່ນ້ອງເອີຍ. ເອົາ. ພະອາຈານໃຫຍ່ເພິ່ນພີ່ນ້ອງຢູ່ທາງໃນ ພະພຸດທະຮູບອົງໃຫຍ່ສວຍງາມເນາະ. ໂອ້ ອາຈານໃຫຍ່. ໂອ້ ພາສາເນາະ. ໂອ້. ປະມານ 20 ກວ່າອົງນະພີ່ນ້ອງ 20 ກວ່າອົງ 30 ອົງຕິບໍ? ສອງ ສີ່ ຫົກ ແປດ 10 12 14 16 18 20 22 24 ເກືອບ 30 ນະພີ່ນ້ອງ ຫຼື 30 ຈັບເລີຍແຫຼະ. ເຂົ້າໄປໃນພຸ້ນ 20 ເກືອບ 30. 29 ກັບຄູບາໃໝ່ບໍ? ໂດຍ ຄັນໄລ່ບໍ່ຜິດເດີ ໂດຍ. ນີ້ບັງເພິ່ນນະພີ່ນ້ອງ ບັງໜ້າຈະພໍດີເນາະ. ເອົາ ເລີ່ມແລ້ວພີ່ນ້ອງເນາະ ເລີ່ມຂັ້ນຕອນການບວດລະ. ປະມານນີ້ເນາະ ຢູ່ລາວເຮົາ ຜູ້ໃດຢາກບວດກໍເບິ່ງສະເຕັບໄວ້ເນາະ ຂັ້ນຕອນມີປະມານໃດແດ່. ດຽວເພິ່ນຈະເລີ່ມ ຍ່າງເລີ່ມຂ້າມແລ້ວພີ່ນ້ອງ. ຕອນນີ້ຄູບາອາຈານແນະນຳເນາະ. ເພິ່ນກໍຊິມີອອກລູກເຂົ້າແລ້ວພີ່ນ້ອງ. ເວົ້າຕາມອາຈານບອກເນາະ. ອາຈານເພິ່ນກໍຊິນຳພາເວົ້າເປັນພາສາບາລີນະພີ່ນ້ອງ. ໂອ້ ໂຖງດີແລ້ວເນາະ ອາຄານກໍໄດ້ຕາມທີ່ເຫັນນຳກັນເລີຍ. ສິມກໍໃຫຍ່ແລ້ວແຫຼະເນາະ ຄັນຊິວ່ານະ ວິຈິດ ສວຍງາມພີ່ນ້ອງ. ນີ້ແມ່ນຂັ້ນຕອນອົງທີ 30. ເອົາ ຕິດຕາມກັນພີ່ນ້ອງ ຕິດຕາມຕໍ່ໄປເນາະ. ເລີ່ມຂັ້ນຕອນຕໍ່ໄປນະພີ່ນ້ອງ. ກຳລັງປ່ຽນຊຸດນະພີ່ນ້ອງ. ເອົາ ສະມາຊິກຜູ້ເຂົ້າຮ່ວມເນາະ ດຽວຊິບໍ່ຮູ້ວ່າຜູ້ໃດມາແດ່. ຄົບ. ເອົາ ມາຕໍ່ທາງໃນພີ່ນ້ອງ. ທາງໃສ່ຜ້າສັງຄານເດີພີ່ນ້ອງ. ໃສ່ຜ້າສະບົງ ຜ້າສັງຄານ ຜ້າມັດແອວ. ອ້າວ ໃກ້ຊິແລ້ວລະພີ່ນ້ອງ. ບົດຕອນສວຍເນາະ ຖ້າສິກຕອນເຊົ້າ 5-6 ໂມງເຊົ້າເນາະ. ຕອນບ່າວຄຳບວດກໍປະມານນັ້ນ. ເອົາ ອາຈານອຸປະຊາເພິ່ນກະຖ້າຢູ່ເນາະ. ເພິ່ນກະບວດໃນ ໄວ 60-70 ປີນະພີ່ນ້ອງ. ຕອນນ້ອຍເພິ່ນບໍ່ໄດ້ບວດເນາະ ມາບວດຕອນໃຫຍ່ລະ. ປົກກະຕິກໍປະມານ 20 ປີ 20 ປາຍປີເນາະ ບວດຢູ່ລາວເຮົາເລີຍ. ບາງຄົນກໍບວດຮຽນເນາະ ບາງຄົນກໍບວດເພື່ອຮຽນພະພຸດທະສາສະໜາເນາະ ນະ ກໍແລ້ວແຕ່ກໍລະນີນະພີ່ນ້ອງ. ບວດເພື່ອເຜີຍແຜ່ສາສະໜາກໍມີເນາະ ບວດເພື່ອຮຽນຮູ້ຕ່າງໆກໍມີ ແລ້ວກໍລ້ວນແຕ່ເປັນຜົນດີເລີຍພີ່ນ້ອງເອີຍເນາະ ຜົນດີແກ່ຕົນເອງນັ້ນແຫຼະ ຄວາມໝາຍການບວດກໍໄດ້. ຫຼັງຈາກບວດແລ້ວ ຄູບາກໍຊິມານັ່ງບ່ອນທາງຂ້າງນີ້ເນາະພີ່ນ້ອງເນາະ ແລ້ວກໍຊິມີການຢາຍບັ້ງຈັກຢ່າງເນາະ ບັ້ງປັດໄຈຕ່າງໆ ທີ່ເພິ່ນຕຽມໄວ້ນີ້ນະ. ປະມານນີ້ນະພີ່ນ້ອງ. ເອົາ ຕິດຕາມນຳກັນ ຖືວ່າໃຊ້ເວລາເຄິ່ງມື້ເລີຍພີ່ນ້ອງເນາະ. ເຄິ່ງມື້ ຫຼືວ່າເກືອບມື້ໜຶ່ງພຸ້ນນະ ພິທີການບວດນີ້ເນາະ ກໍບໍ່ໄດ້ໝາຍວ່າຍາວເລີຍນະພີ່ນ້ອງ ກໍບວດແລ້ວກໍພັກແດ່ ກິນເຂົ້າກິນນ້ຳຫຍັງແດ່ ຕາມທີ່ເຫັນນະເນາະ ປະມານນີ້. ເອົາ ໃກ້ຊິສຳເລັດແລ້ວນະພີ່ນ້ອງ. ເບິ່ງນຳກັນເນາະ. ພະພິກຂຸສົງຈະໄປຖາມນັ້ນເນາະ ເຈົ້າອະທິການເຈົ້າອາວາດ ຄ້າຍໆວ່າບວດແທ້ບໍ່ຊີ້ເນາະ ລາຍງານຫັ້ນນະເນາະ ເປັນເລຂາພະອາຈານນະ.ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ລາວະນະ ສະມຸດຕິໂຕ ທຳເມນະ ເສວະນາ. ອາອຸປະທຳມັງ ທຳເມນະ ເສວະ ພະມະຫາປິດາເອນະ. ຄ່ອຍເຂົ້າໄປພີ່ນ້ອງ. ຂາມະ ພັນເຕ. ກະບໍ່ງ່າຍ ແລ້ວກະບໍ່ຍາກນະພີ່ນ້ອງ. ຜູ້ໃດເຄີຍບວດ ຫຼືວ່າເຄີຍຮຽນຮູ້ກ່ຽວກັບເລື່ອງນີ້ມານີ້ ໜ້າຈະເຂົ້າໃຈດີເນາະ. ພີ່ນ້ອງກຳລັງອ້ອມວົງເນາະ ເພື່ອເປັນຂັ້ນຕອນສຳຄັນເນາະ. ສະເພາະຄູບາອາຈານຢູ່ທາງໃນນະພີ່ນ້ອງ. ເອົາ ຊິແລ້ວລະພີ່ນ້ອງເອີຍ ອົດເອົາບໍ່ໜຶ່ງເນາະ. ແດດກະໄຄກ່ອນຝົນເນາະ ຝົນນະມັນປຽກ ແດດກະຍັງລີ້ຮົ່ມລີ້ຊ່ອນໄດ້ເນາະ. ເນາະ ກຳລັງຢາຍບ້າງນະພີ່ນ້ອງ. ຢາຍບ້າງຄູບາອາຈານ. ຄູບາໃໝ່ນະພີ່ນ້ອງເນາະ. ໃຫ້ໝໍພອນນະພີ່ນ້ອງ. ເອົາ ໄຫວ້ພະແລ້ວພີ່ນ້ອງ. ບາດນາກໄປພີ່ນ້ອງ ເຈີມບາດໃໝ່. ໃສ່ນີ້ ບາດແລ້ວຕົວນີ້ ເອົາຂອງໃນໝໍ້ມາຕັ້ງ. ໂອ້ໂຫ ມາ ຂໍອະນຸຍາດ ເກືອບເອົາໄວ້ ໄວ້ດີກວ່າ. ເຈົ້າອະທິການພາຈູງອອກມາເດີພີ່ນ້ອງເນາະ. ຢ່າພໍໃໝ່ ຢ່າພໍໃໝ່. ຕົວນັ້ນມັນກໍລຸຍໄປດອກ ລຽນໝົດ ຕົວໜຶ່ງກໍລຸຍໄປ ບໍ່ມີຄວາມຈິງ ບໍ່ມີຄວາມຈິງກໍລຸຍໄປ. ບໍ່ໄດ້ໃສ່. ເຮັງໆ ລວຍໆ. ຄູບາອາຈານກຳລັງອອກຈາກສິມນະພີ່ນ້ອງຕອນນີ້. ຈັບໃສ່ໃຫ້ເຮົານີ້. ມີຫຍັງລະນີ້ 37 73 ເອົາ. ໂອ້. ມີໂທລະສັບມານະ ແຕກເດ້ຫັ້ນ ບໍ່ເຫັນຫັ້ນ ເອົາໃຫ້ພາຢຽບ ຢຽບໂທລະສັບຊະມັນຫັ້ນ. ໂອ້ ບ້າກໍຢຽບໂທລະສັບຂະນ້ອຍ. ຢຽບໃຫ້ມັນຄວນເລ່ນ ເລກນຳ ໂທລະສັບໄປເດ້. ສ່ວນຫຼາຍກໍເປັນຄູບານະພີ່ນ້ອງ ທີ່ວ່າບໍ່ໄດ້ເຂົ້າມາໃນງານນີ້ເນາະ. ຄູບາອາຈານຢູ່ທີ່ວັດປ່ານາຄູນນ້ອຍນະພີ່ນ້ອງ. ອ້າວ ຖືວ່າສຳເລັດເສັດສິ້ນໃນເບື້ອງຕົ້ນແລ້ວພີ່ນ້ອງ. ດຽວກໍໄປເຄນກອງຫຍັງ ກໍຈຶ່ງຊິໄດ້ແຍກຍ້າຍເນາະ. ໄປ ເຮົາກໍໄດ້ພີ່ນ້ອງ. Dutiyampi, tatiyampi, imasmiṃ ārāme imāni pimbobhimbaṃ āsanānaṃ tālapataṃ puppahānaṃ laddhaupasampadaṃ bhikkhusaṅghassa vadema. ຂໍນ້ອມຖວາຍ ຄວາມບວດ ໃນອັງໝອມນີ້ ຂໍໃຫ້ສີມາລີ ຈົ່ງຮັບຄວາມບວດຂອງຂ້ານ້ອຍ ແລະ ຂໍຂ້າເທີນ ສາທຸ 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 ອະນຸໂມທາມິ. ເອົາຍໍມືເດີ. ສາທຸ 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 ອະນຸໂມທາມິ. ສາທຸ. ອ້າວ ຖືວ່າສິ້ນສຸດພີ່ນ້ອງ ແມ່ນບໍ່? ບໍ່ ຂອບໃຈທຸກຄົນທີ່ຮັບຊົມພີ່ນ້ອງເດີເນາະ. ຂອບບຸນກຸສົນໃຫ້ FC ທຸກທ່ານເດີເນາະ ເຖິງຄອບຄົວຢູ່ດີມີແຮງ ສາທຸນະພີ່ນ້ອງ. ໃຫ້ຜິດໃຫ້ຖືກຕ້ອງ. ອ້າວ ສິ້ນສຸດແລ້ວນະພີ່ນ້ອງ ສຳພາດຄູບາໃໝ່ກ່ອນ. ອ້າວ ຈັ່ງໃດຄູບາໃຫ້ພອນພໍ່ອອກແມ່ອອກທີ່ຮັບຊົມແດ່. ອ້າວ ມີຫຍັງ ຂອບອົກຂອບໃຈແລ້ວ ຍາດຕິພີ່ນ້ອງມາຮ່ວມທຳບຸນຮ່ວມກຸສົນນຳກັນ ຂອບໃຈເດີ. ໃຫ້ທຸກຄົນຢູ່ດີມີແຮງເນາະ ໂຊກໝານລ່ຳລວຍ ສຸຂະພາບແຂງແຮງ ລ່ຳໆລວຍໆ ເຮັງໆລວຍໆເດີ. ບາຍບາຍເດີພີ່ນ້ອງ. ຢູທູບເບີເພິ່ນມາສະໜັບສະໜູນ ມາເສຍສະຫຼະເວລາ. ໂອເຄ ໂດຍ ກໍຖືວ່າແຕ່ເຊົ້າຮອດແລງແລ້ວກໍຊິວ່າ ມາແຕ່ເຊົ້າ. ໂດຍ ເອົາ ພົບກັນໃໝ່ໃນຄລິບໜ້າພີ່ນ້ອງ. ສຳລັບຄລິບນີ້ປະມານນີ້ເນາະ ຂໍໃຫ້ທຸກຄົນຢູ່ດີມີແຮງເດີເນາະ ທີ່ເຂົ້າມາຮັບຊົມ. ບາຍບາຍ ໂຊກດີນະພີ່ນ້ອງ ຂໍຂອບໃຈຫຼາຍໆ.